ນີ້ ອັນນີ້ຈະເປັນລົດຄັນໜຶ່ງ ແລ້ວກະຜູ້ເຈົ້າຂອງລົດກໍຄືຈາກໄປແລ້ວ ກໍເລີຍເຂົາເຈົ້າກະໄປສົ່ງລົດເດ້ ໄປຖິ້ມໃຫ້ເພິ່ນເລີຍເດ້. ເຮົາເອົາບໍ່ໄດ້ພີ່ນ້ອງ ລົດເກົ່າໆ ເຫັນບໍ່? ໂອ້ຍ ພີ່ນ້ອງ ປະເພນີບ້ານເຮົາມັນແປກເດ້ທຸກຄົນ ແບບໝູ່ເພື່ອນຂອງມາມຕາກໍເສຍຊີວິດ ເຂົາເຈົ້າຕ້ອງສົ່ງເລີຍທຸກຄົນ ເອົາບໍ່ໄດ້ເດ້ພີ່ນ້ອງ. ມາຍັງບໍ່ໄດ້ເອີຍເນາະ ມາມຸດບໍ່ໄດ້ ມາຄືເກົ່າ ຄືເກົ່າເອີຍ. ຮອດປ່າຊ້າແລ້ວທຸກຄົນ ຕອນນີ້ ເອົາ ປ່ຽນກັນທຸກຄົນເອີຍ. ຕອນນີ້ເຂົ້າຢູ່ປ່າຊ້າແລ້ວ. ລົງຕໍ່ນີ້ ໂອ້ ເອົາໄດ້ ເອົາໄດ້ ປ່ຽນໄດ້ ປ່ຽນໄດ້ ແລະນີ້ມາຄວາຍ ປ່ຽນໄດ້ ປ່ຽນໄດ້ ໄປໄກເລີຍ. ເອົາລົດຈັກກະ ເອົາ ຕອນນີ້ກໍຮອດແລ້ວທຸກຄົນ. ທຸກຄົນ ຕອນນີ້ແມ່ນເຂົາເຈົ້າກະໄປສົ່ງກະຮອດຈຸດທີ່ ຈຸດໝາຍປາຍທາງທີ່ເບິ່ງເຂົາເຈົ້າໄປຖິ້ມມື້ນີ້ແຫຼະທຸກຄົນເອີຍ ກໍຄືຈຸດນີ້ລະພີ່ນ້ອງ. ເຂົາເຈົ້າສົ່ງສະການມື້ນີ້ພີ່ນ້ອງເອີຍ ເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງ ກໍຄືເປັນມີຕະຫຼອດເດ້ທຸກຄົນ. ຫຼັງຈາກມີຄົນເສຍຊີວິດ ຫຼັງຈາກຄົນຈາກໄປຈາກໝູ່ບ້ານ ກໍຄືຕ້ອງເປັນມີເດ້ທຸກຄົນເດ້. ເອົາ ທຸກຄົນ ຕອນນີ້ເຮົາກະຊິໄປຖິ້ມ ຫຼືວ່າໄປສົ່ງສະການ ກໍຄືຈຸດປ່າຊ້າໃນຊາວໝູ່ບ້ານປູນສີເຢິງ ກໍຄືມີຈຸດນີ້ເດ້ພີ່ນ້ອງ. ກໍຄືເຮົາຕ້ອງຂ້າມເຊທຸກຄົນ ມັນກໍລຳບາກແດ່ ຊ່ວງນີ້ກໍຊ່ວງໜ້າຝົນ ຄັນບໍ່ມີເຮືອນີ້ເຮົາກໍໄປຖິ້ມບໍ່ໄດ້ພີ່ນ້ອງ. ເຮັດຈັ່ງໃດພີ່ນ້ອງ ປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງ ຄັນບໍ່ໄດ້ໄປຖິ້ມກໍບໍ່ໄດ້ ປະເພນີບ້ານເຮົາ ແບບປະເພນີບ້ານເຮົາກໍບໍ່ໄດ້ເຜົາບໍ່ໄດ້ຈູດທຸກຄົນເອີຍ. ວ່າທາງຊາວໝູ່ບ້ານ ຊາວບ້ານປູນສີເຢິງ ເຂົາເຈົ້າກໍຕ້ອງຊ່ອຍກັນແບບນີ້ລະພີ່ນ້ອງ ມີຫຍັງກໍຕ້ອງຊ່ອຍກັນ ຮັກແພງກັນ ຢູ່ນຳກັນໃນຊົນນະບົດບ້ານເຮົາທຸກຄົນ. ຫຼາຍຄົນເສຍຊີວິດກໍຄືມີແຕ່ຈຸດນີ້ເດ້ພີ່ນ້ອງ ເຂົາເຈົ້າກໍໄປຖິ້ມເດ້ທຸກຄົນເດ້. ເປັນມື້ນີ້ບອມຕາກໍຊິພາ FC ໄດ້ຮັບຊົມປະເພນີເຂດຊົນນະບົດ ຊົນເຜົ່າມັງກອງ ກະປະມານສ່ຳນີ້ລະທຸກຄົນເອີຍ. ເພາະວ່າຈຸດນີ້ກະມີຫຼາຍໆຄົນເລີຍ ເຂົາເຈົ້າເສຍຊີວິດ ກໍຄືເຂົາເຈົ້າຕ້ອງມາພັງຈຸດນີ້ຕະຫຼອດ. ດຽວບອມຕາກໍຊິອັບເດດໃຫ້ FC ໄດ້ຮັບຊົມ. ຈຸດນີ້ແມ່ນໝົດເດ້ທຸກຄົນ ປ່າຊ້າໝົດເດ້ ຈຸດນີ້ເດ້ ປ່າຊ້າໝົດທຸກຄົນ. ນີ້ ອັນນີ້ຈະເປັນລົດທີ່ຫຼັງຈາກຄົນເສຍຊີວິດໄປແລ້ວພີ່ນ້ອງ ນີ້ ເຫັນບໍ່? ພີ່ນ້ອງເອີຍ ນີ້ ອັນນີ້ຈະເປັນລົດຄັນໜຶ່ງ ແລ້ວກະຜູ້ເຈົ້າຂອງລົດກໍຄືຈາກໄປແລ້ວ ກໍເລີຍເຂົາເຈົ້າກະໄປສົ່ງລົດເດ້ ໄປຖິ້ມໃຫ້ເຂົາເຈົ້າ ໃຫ້ເພິ່ນເລີຍເດ້. ເຮົາເອົາບໍ່ໄດ້ພີ່ນ້ອງ ລົດເກົ່າໆ ເຫັນບໍ່? ໂອ້ຍ ພີ່ນ້ອງ ປະເພນີບ້ານເຮົາມັນແປກເດ້ທຸກຄົນ ແບບນີ້ທຸກຄົນ. ກໍຄືລົດໂຕນີ້ກໍຄືເຮືອນ ຢູ່ຈຸດນີ້ແຫຼະພີ່ນ້ອງ ຈະເປັນໝູ່ເພື່ອນຂອງບ່າວບຸນຕາເອງຈາກໄປທຸກຄົນ. ນີ້ຈຸດນີ້ລະ ນີ້ ລາວເປັນທະຫານພີ່ນ້ອງ ລາວເປັນທະຫານແຕ່ກ່ອນ ແລ້ວກະຫຼັງຈາກນັ້ນກະເພິ່ນເສຍຊີວິດ ກໍເລີຍລົດຂອງໝູ່ເພື່ອນຂອງບ່າວບຸນຕາກໍເສຍຊີວິດ ເຂົາເຈົ້າຕ້ອງສົ່ງເລີຍທຸກຄົນ ເອົາບໍ່ໄດ້ເດ້ພີ່ນ້ອງ. ມາເຂດນີ້ຈະເປັນປ່າ ມີແຕ່ກົກໄມ້ໃຫຍ່ໆເລີຍທຸກຄົນ ເຫັນບໍ່? ຄັນໄປກາງຄືນນີ້ເປັນຕາຢ້ານເລີຍທຸກຄົນ ມັນເປັນປ່າຊ້າເດ້. ເຂົາເຈົ້າກະຖາງບໍ່ໄດ້ພີ່ນ້ອງ ຫຼາຍໆ ທາງຊາວໝູ່ບ້ານເຕັມຈຸດນີ້ພີ່ນ້ອງ ເຂົາເຈົ້າມາຖິ້ມເລີຍທຸກຄົນ ເພາະວ່າເຮົາມາສົ່ງມື້ນີ້ກໍຄືຈຸດນີ້ພີ່ນ້ອງເອີຍ. ເອົາ ເຂົາເຈົ້າກະຊິພັງລະທຸກຄົນ ທຳພິທີແລ້ວພີ່ນ້ອງ. ໂຕຍຕາມາກະລອງ ນຳໂບກ ເບິ່ງ ເບິ່ງ ໂບກ ເບິ່ງ ນາຍ. ດັງໂຕຍຈະໂບນເລີຍ. ຕອນນີ້ມັນກະຊິເຕັມແລ້ວພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະຊິມຸງຫຼັງຄາແລ້ວທຸກຄົນ. ເອົາ ຊ່ອຍກັນເຮັດຊ່ອຍກັນໄປ ທາງສາມໝູ່ບ້ານ ໃກ້ຊິແລ້ວແລ້ວທຸກຄົນເອີຍ ໄປສົ່ງສະການມື້ນີ້. ຕອນນີ້ມັນເຂົາເຈົ້າກໍຊິທຳຫຼັງຄາໃຫ້ທຸກຄົນເດ້. ໄປສົ່ງສະການເດີທຸກຄົນ ໄປສົ່ງສະການບ້ານເຮົາ ຊົນເຜົ່າມົ້ງກອງ ສປປ ລາວ ກໍຄືແບບນີ້ລະພີ່ນ້ອງ. ບ້ານເຮົາກໍບໍ່ໄດ້ຝັງ ບໍ່ໄດ້ເຜົາ ມີແຕ່ຝັງ. ຫຼັງຈາກຄົນເສຍຊີວິດກໍຄືມີແຕ່ຝັງຢ່າງດຽວເລີຍທຸກຄົນ ເປັນຕາມປະເພນີບ້ານເຮົາ. ນີ້ແມ່ນເຂົາເຈົ້າກໍຊິໃສ່ມຸ້ງແລ້ວທຸກຄົນ ຊິມາກາງມຸ້ງໃຫ້. ປະເພນີບ້ານເຮົາກໍຄືແບບນີ້ເດ້ທຸກຄົນ. ເອົາ ສຳເລັດເປັນທີ່ທຸກຄົນເລີຍ ສຳເລັດແລ້ວພີ່ນ້ອງ ເຮົາກໍຊິກັບເຮືອນກັບຊານລະ. ມັນເປັນປະເພນີບ້ານເຮົາຄືແບບນີ້ເດ້ທຸກຄົນ. ທຸກຄົນ ເປີດເອີຈິເອີ ກັບເລີຍເດີທຸກຄົນເອີຍ ຕອນນີ້ ກັບເລີຍເດີທຸກຄົນ ກັບແລ້ວ ກັບແລ້ວ ກັບບ້ານແລ້ວ. ນີ້ກະຂ້າມນ້ຳ ຂີ່ເຮືອທຸກຄົນເອີຍ ບໍ່ມີເຮືອກໍຄືໄປສົ່ງບໍ່ໄດ້ເດ້ ເພາະວ່າເປັນໝູ່ບ້ານທີ່ຢູ່ພາງໂນ້ນພີ່ນ້ອງ. ປ່າຊ້າກໍຄືຢູ່ພາງນີ້ ເຫັນບໍ່? ສາມໝູ່ບ້ານກໍຫຼາຍໆຄົນເລີຍທຸກຄົນເອີຍ ສີຂ້າງທຸກຄົນ. ຮອດນ້ຳແລ້ວ. ອ້າວ ບໍ່ໄປແລ້ວ ສາມຄົນ ບໍ່ໄປແລ້ວ. ຈັບ ຄົນກໍລອຍນ້ຳທຸກຄົນເອີຍ ເຫັນບໍ່? ເສຍກິ່ງກໍ ເອົາ ທຸກຄົນ ຄລິບນີ້ບອມຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍເດີທຸກຄົນເດີ. ປະເພນີບ້ານເຮົາຊົນເຜົ່າມົ້ງກອງ ໄປສົ່ງສະການມື້ນີ້ທັງສາມໝູ່ບ້ານ. ຊ່ວງນີ້ກໍຊ່ວງໜ້າຝົນ ເພາະວ່າໝູ່ບ້ານນີ້ກໍເປັນໝູ່ບ້ານປ່າຊາກັບໝູ່ບ້ານຢູ່ຄົນລະພາກ ເປັນເຊລູ ຄືຢູ່ກາງບ້ານເລີຍທຸກຄົນ. ກໍເລີຍເຮົາກໍໄປລຳບາກໃນມື້ນີ້ທຸກຄົນເອີຍ. ເອົາ ຈັ່ງໃດບອມຕາກໍຊິກັບເຮືອນກັບຊານທຸກຄົນ. ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມເດີ. ຄລິບໜ້າພົບກັນໃໝ່. ຖ້າບໍ່ໄດ້ຮັບຊົມຄລິບນີ້ແລ້ວ ກໍຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ປະເພນີຊົນເຜົ່າມົ້ງກອງບ້ານເຮົາ ຈົບພຽງເທົ່ານີ້ກ່ອນພີ່ນ້ອງ. ເອົາ ບາຍບາຍ ໄປກັນເດີ.